ມື້ນີ້ບ່າວຍອດກໍເຈີໂຕເພິ່ນແລ້ວເນາະ ດຽວບ່າວຍອດກໍຈະໄປສອບຖາມເພິ່ນ. ສະບາຍດີ ສະບາຍດີທາງອ້າຍ ສະບາຍດີ. ອ້າວ ສະບາຍດີ ສະບາຍດີ. ຂໍອະນຸຍາດຖາມແດ່ ໄອ້ນີ້ນະ ເຮືອນນີ້ ຢາກໃຫ້ອ້າຍມາເບິ່ງເຮືອນນີ້ນະ. ຢຽບໄຟເທົ່າໃດ ຄືໃນບ້ານນີ້ເນາະ ແບບວ່າເຫັນແບບວ່າບ້ານຫຼາຍຫຼັງຫັ້ນນະ ຈັກຄອບຄົວນີ້ ໄປທຳງານໃນປະເທດໄທນີ້ ຈັກຄອບຄົວຈັກຄົນນີ້ຢູ່ບ້ານ? ຫ້າຄົນ. ຫ້າຄົນເນາະ. ແຕ່ກໍມີບ້ານເນາະ ມີບ້ານຈັກຫຼັງໄປທຳງານ? ສາມຫຼັງ. ສາມຫຼັງ. ແມ່ນ. ອັນນີ້ບໍ່ໄດ້ຕົວະບໍ່? ບໍ່ນະ ບໍ່ຕົວະນະ ມາເຂົ້າມາເບິ່ງເນາະ ວ່າ ผมอยากจะมาเล่าประสบการณ์ที่ได้เจอที่บ้านเกิดเนาะ ແຮງງານລາວໄປທຳງານໃນປະເທດໄທເນາະ ເປັນຄອບຄົວເລີຍພີ່ນ້ອງ ໜ້າທຶ່ງມາກເນາະ ມີເງິນເກັບສ້າງບ້ານພີ່ນ້ອງ ສາມຫຼັງເນາະ ສາມຄອບຄົວ ເຊິ່ງວ່າຈາກຄອບຄົວໜຶ່ງເນາະ ທີ່ແບບວ່າຢູ່ຮ່ວມກັນແລ້ວບໍ່ໄດ້ມີເງິນສ້າງ ບໍ່ໄດ້ມີເງິນເກັບເນາະ ແຕ່ພໍໄປທຳງານໃນປະເທດໄທພີ່ນ້ອງ ໄດ້ບ້ານຢູ່ສາມຫຼັງເນາະ. ດຽວມື້ນີ້ບ່າວຍອດກະຈະມາຖ່າຍເນາະ ພາບບັນຍາກາດທີ່ເປັນບ້ານຂອງແຮງງານລາວເນາະ ທຳງານໃນປະເທດໄທ ແລະກໍຈະມາສຳພາດເນາະ ທາງອ້າຍຊາຍເນາະ ທີ່ແບບວ່າເພິ່ນຢູ່ບ້ານພີ່ນ້ອງ ເພິ່ນກະທຳຄວາມສະອາດເນາະ ທຳຄວາມສະອາດເນາະ ຖືວ່າຢູ່ບ້ານເນາະ. ຕອນນີ້ຄືວ່າເພິ່ນມາພັກຜ່ອນ ແລ້ວກະເພິ່ນກະຢູ່ບ້ານຜູ້ດຽວ ວ່າຊະ ກະດູແລເນາະ ດູແລບ້ານຫຼັງນີ້ຢູ່. ດຽວບ່າວຍອດກະຈະພູດຄຸຍກັບເພິ່ນເນາະ ແຕ່ວ່າເບື້ອງຕົ້ນບ່າວຍອດຄືຢາກໃຫ້ເບິ່ງວ່າບ້ານຫຼັງນີ້ເນາະ ເປັນບ້ານແຮງງານລາວເນາະ ເປັນບ້ານແຮງງານລາວເນາະ ທີ່ທຳງານໃນປະເທດໄທຈິງໆເນາະ ແຕ່ຕອນນີ້ກໍຍັງບໍ່ທັນໄດ້ມາເນາະ ບໍ່ທັນໄດ້ມາດ້ວຍຊ້ຳເນາະ ຄືຕອນນີ້ກໍຍັງຢູ່ທາງຝັ່ງປະເທດໄທຢູ່ເນາະ ທຳງານລ້ຽງໄກ່ເນາະ ຢູ່ທີ່ ນີ້ຄືເປັນດ້ານຂ້າງພີ່ນ້ອງ ດ້ານຂ້າງເນາະ ມັນຍັງບໍ່ລັອກກຸນແຈໄວ້. ອັນນີ້ກໍເປັນທາງດ້ານໃນບ້ານພີ່ນ້ອງເນາະ ໃນບ້ານໃນເຮືອນເພິ່ນເນາະ. ນີ້ຄືພາບບັນຍາກາດເນາະ ຍັງບ້ານ ໃນບ້ານກໍຍັງແຕ່ຕີເພດານເນາະ ແຕ່ວ່າທາງລຸ່ມນີ້ກໍໂອເຄແລ້ວເນາະ ເພາະວ່າບ້ານນອກເນາະ ສ່ວນຫຼາຍກໍຈະບໍ່ໄດ້ຄ່ອຍຕີເພດານກັນ. ນີ້ ຕີຄືດຽວແລ້ວ ບໍ່ມີເງິນເນາະ. ນີ້ຄືພາບບັນຍາກາດເນາະ ເດ້ພີ່ນ້ອງ ນີ້ກໍເປັນຫຼັງບ້ານ ຫຼັງບ້ານເນາະ ຂອງແຮງງານລາວນະພີ່ນ້ອງ ຈິງໆນະ ພາບບັນຍາກາດຈິງໆ. ນີ້ຄືພາບບັນຍາກາດພີ່ນ້ອງ ບ້ານເນາະ ນີ້ຄືບ້ານທີ່ແຮງງານລາວເນາະ ໄປທຳງານໃນປະເທດໄທພີ່ນ້ອງ. ນີ້ຄືພາບບັນຍາກາດທີ່ແບບວ່າເປັນບ້ານຈິງໆເນາະ ແຕ່ວ່າອາດຈະຍັງບໍ່ທັນໄດ້ເສັດແລ້ວສົມບູນພີ່ນ້ອງ. ເພິ່ນສາບກໍຄືຈະສາບແຄ່ທາງດ້ານໜ້ານີ້ເນາະ ທາງດ້ານໜ້ານີ້. ເມື່ອກ່ອນນີ້ກໍຈະເປັນບ້ານເກົ່າເນາະ ທີ່ເພິ່ນເຄີຍຢູ່ ແຕ່ພໍທີນີ້ຄືຫຼາຍປີແລ້ວມັນກະຊຸດໂຊມພີ່ນ້ອງ ເພິ່ນກໍເລີຍຮື້ເນາະ ເພື່ອມາສ້າງບ້ານຫຼັງນີ້ເນາະ. ຕອນນີ້ເພິ່ນກໍຍັງໄປທຳງານໃນປະເທດໄທຢູ່ເນາະ ແລະສິ່ງທີ່ສຳຄັນພີ່ນ້ອງ ບໍ່ແມ່ນແຕ່ບ້ານຫຼັງນີ້ຫຼັງດຽວເນາະ ຈາກຄອບຄົວທີ່ອອກຈາກບ້ານຫຼັງນີ້ພີ່ນ້ອງ ກໍໄດ້ໄປສ້າງຢູ່ບ່ອນໂນ້ນ. ດຽວບ່າວຍອດຈະໄປຖ່າຍໃຫ້ເບິ່ງເນາະ ແລ້ວກໍໄດ້ພູດຄຸຍເນາະ ຈະໄປພູດຄຸຍກັບເພິ່ນ. ນີ້ຄືພາບບັນຍາກາດເນາະ ເປັນບ້ານ ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ແລ້ວພີ່ນ້ອງ ທາງດ້ານຂ້າງເນາະ ແລ້ວແຕ່ທາງດ້ານໜ້າ ແລະທາງດ້ານໃນເພິ່ນກໍເສັດສົມບູນແລ້ວ ທາງດ້ານໃນເນາະ ທາງດ້ານໃນກໍເສັດສົມບູນແລ້ວ. ນີ້ກໍພາບບັນຍາກາດເນາະ ທີ່ແບບວ່າຫາເງິນຈາກປະເທດໄທນະພີ່ນ້ອງ. ມື້ນີ້ບ່າວຍອດກໍເຈີໂຕເພິ່ນແລ້ວເນາະ ດຽວບ່າວຍອດກໍຈະໄປສອບຖາມເພິ່ນ. ສະບາຍດີ ສະບາຍດີທາງອ້າຍ ສະບາຍດີ. ອ້າວ ສະບາຍດີ ສະບາຍດີ. ຂໍອະນຸຍາດຖາມແດ່ ໄອ້ນີ້ນະ ເຮືອນນີ້ ຢາກໃຫ້ອ້າຍມາເບິ່ງເຮືອນນີ້ນະ. ຢຽບໄຟເທົ່າໃດ ຄືໃນບ້ານນີ້ເນາະ ແບບວ່າເຫັນແບບວ່າບ້ານຫຼາຍຫຼັງຫັ້ນນະ ຈາກຄອບຄົວນີ້ ໄປທຳງານໃນປະເທດໄທນີ້ ຈັກຄອບຄົວຈັກຄົນນີ້ຢູ່ບ້ານ? ຫ້າຄົນ. ຫ້າຄົນເນາະ. ແຕ່ກໍມີບ້ານເນາະ ມີບ້ານຈັກຫຼັງໄປທຳງານ? ສາມຫຼັງ. ສາມຫຼັງ. ແມ່ນ. ອັນນີ້ບໍ່ໄດ້ຕົວະບໍ່? ບໍ່ນະ ບໍ່ຕົວະນະ ມາເຂົ້າມາເບິ່ງເນາະ ວ່າແມ່ນແທ້ຫຼືວ່າບໍ່ແມ່ນເນາະ. ໂອ້ ຊິບໍ່ລັອກແມ່ນບໍ່ເນາະ? ອັນນີ້ຄືບ້ານທີ່ໄປທຳງານຈາກປະເທດໄທນີ້ເນາະ. ແມ່ນລະ ເປັນຫຼັກເລີຍ ຕົວຄືຕົວນີ້ເລີຍເປັນຫຼັກ. ທີ່ຟາກຫຼັກກໍຄືເລີ່ມຕົ້ນຄືເຮືອນເລີຍ. ມັນຈະມີຫ້ອງນອນສອງຫ້ອງເນາະ. ອັນນີ້ເປັນບ້ານທີ່ຢູ່ປະຈຳເລີຍເນາະ. ແມ່ນ. ອັນນີ້ຫ້ອງນອນເນາະ ຫ້ອງນອນຜູ້ບ່າວເດ້ພີ່ນ້ອງ. ໜ້ອຍໜຶ່ງລະ. ນີ້ຄື ເປັນພັດລົມແອຂອງໄທຄືກັນ. ຂອງໄທເດ້ພີ່ນ້ອງນະ. ອັນນີ້ກໍຫ້ອງນອນ ສອງຫ້ອງນອນ ແຕ່ມັນສົກກະປົກແດ່ ບໍ່ຄ່ອຍມີຄົນຢູ່ເນາະ. ຊາຍໂສດເປັນຜູ້ດຽວ. ຢາກໃຫ້ພາໄປເບິ່ງນັ້ນນະ. ຢາກໃຫ້ພາໄປເບິ່ງໄອ້ບ້ານທີ່ຍັງບໍ່ທັນແລ້ວ ບ້ານສອງຫຼັງເນາະ. ເອີ ລົງມາກາງນາເລີຍເນາະ. ເອີ ຢູ່ກາງນາເລີຍບໍ່? ມັນຊິມີສອງຫຼັງ ຢູ່ຂ້າງຫຼັງ. ເອີ ແມ່ນ ຖືກຕ້ອງຕາມກົດໝາຍ. ໂອ້ ດຽວເຂົາເຮັດອັນນັ້ນເນາະ. ເອີ ອັນນີ້ກໍມີອັນນັ້ນມາເບິ່ງນະພີ່ນ້ອງເອີຍນີ້. ສັງຄະລີ ສັງຄະລີ. ເອີ ຕອນນີ້ເຮົາກຳລັງຈະເດີນທາງໄປເບິ່ງເນາະ. ອັນນີ້ບໍ່ໄດ້ຕົວະເດ້ ກໍມີເນາະພີ່ນ້ອງ ແບບວ່າໄປ ແລ້ວມື້ເນາະ ຕ້ອງໃຊ້ກະແຈເບີທີ 7 ນັ້ນເນາະ. ຍັງບໍ່ພາໄປຫົກເດ້ນີ້. ອັນນີ້ສະພາບເນາະ ຖະໜົນໃນບ້ານນະພີ່ນ້ອງ ທີ່ຈິງນະ ຍັງບໍ່ຍ່າງໄວແທ້ບາດນີ້. ເອີ ນີ້ຄືກຳລັງຈະເດີນທາງໄປເບິ່ງພີ່ນ້ອງ ຍ່າງໄປເບິ່ງເນາະ. ເອີ ກຳລັງຈະຍ່າງໄປເບິ່ງ ເດີນ ເດີນເນາະ ຍ່າງໄປເບິ່ງໄອ້ບ້ານຂອງແຮງງານລາວເນາະ ທີ່ທຳງານໃນປະເທດໄທ. ອັນນີ້ບໍ່ ຫຼັງນີ້ບໍ່? ກະໂຫຼ ປູກກະໂຫຼຂ້າງໃນຮຽບຮ້ອຍແລ້ວລະ. ເອີ ເອີ້ນກະໂຫຼ ເອີ້ນຫຍັງວະ? ກະເບື້ອງບໍ່? ປູກກະເບື້ອງ. ເອີ ອັນນີ້ຄືບ້ານອີກໜຶ່ງຫຼັງພີ່ນ້ອງ ທີ່ແບບວ່າຍັງບໍ່ທັນໄດ້ເສັດແລ້ວສົມບູນເນາະ ຍັງບໍ່ທັນໄດ້ມາຢູ່ ແຕ່ວ່າກໍເປັນບ້ານຂອງແຮງງານລາວເນາະ. ລັອກບໍ່? ບໍ່ໄດ້ລັອກແລ້ວ ຕີນັ້ນ. ເອີ ບໍ່ລັອກກໍຢ່ານະ ເບິ່ງນອກນີ້ກໍໄດ້ນະ ຕີຕະປູ. ເອີ ບ້ານແກະ. ນີ້ກໍເປັນບ້ານຂອງໃຜ ນ້ອງຊາຍບໍ່ຫຼັງນີ້? ນ້ອງຊາຍແຫຼະ ເບີນ້ອງນະ. ເອີ ນັ້ນເປັນອ້າຍ. ເອີ ເວົ້າເລີຍ ຄົນຮຽນເນາະ. ອັນນີ້ກໍເປັນບ້ານຂອງໄອ້ທາງພີ່ຊາຍເພິ່ນພີ່ນ້ອງ. ອັນນີ້ເປັນບ້ານອີກໜຶ່ງຫຼັງເນາະ ທີ່ແບບວ່າໄປທຳງານໃນປະເທດໄທ. ຕອນນີ້ເພິ່ນທຳອາຊີບລ້ຽງໄກ່ພີ່ນ້ອງ ຢູ່ທາງຝັ່ງປະເທດໄທເນາະ. ອັນນີ້ປະມານໜຶ່ງ ແຕ່ວ່າຍັງບໍ່ທັນ ຍັງບໍ່ປີນໄປເລີຍບັດນີ້. ຄ້າຍໆລັກເນາະ ເອົາປືນ. ເອີ ໃສ່ກະແຈ ເຮົາກໍມີກະແຈຢູ່ເນາະ ກະແຈ 17 ວະ. ເອີ ແຈກໆ ເຮັດໃຫ້ຊິປີນໄດ້ພີ່ນ້ອງບາດນີ້. ແລະນີ້ພີ່ນ້ອງກໍເປັນບ້ານຂອງແຮງງານລາວເນາະ. ອັນນີ້ ມັນນະ ອັນນີ້ຍັງບໍ່ທັນໄດ້ແລ້ວເນາະພີ່ນ້ອງເນາະ. ແຕ່ວ່າຄືຄົນລາວຊ່ຳນີ້ ຖ້າຫາກວ່າຈະມາຢູ່ ເພິ່ນກໍຢູ່ໄປເລີຍເນາະພີ່ນ້ອງເນາະ. ແບບນີ້ເພິ່ນກໍຢູ່ໄປເລີຍ. ອັນນີ້ຄືໃນບ້ານເນາະ. ນີ້ກໍເປັນບ້ານຂອງແຮງງານລາວພີ່ນ້ອງ ໄດ້ສາມຫຼັງຈິງໆເນາະ. ດຽວບ່າວຍອດຈະອອກໄປຖ່າຍພາບບັນຍາກາດຂ້າງນອກເນາະ ລອບໆໃຫ້ເບິ່ງວ່າເປັນເລື່ອງຈິງເນາະ ເປັນເລື່ອງຈິງເນາະ. ອັນນີ້ເປັນເລື່ອງຈິງອີ່ຫຼີທີ່ແບບວ່າ ເລື່ອງຈິງຜ່ານຈໍເລີຍ. ເອີ ບໍ່ໄດ້ຕົວະພີ່ນ້ອງ ບໍ່ໄດ້ຕົວະ ທີ່ແບບວ່າເຫັນພາບບັນຍາກາດເຫຼົ່ານີ້ ກໍເລີຍແບບວ່າຢາກຖ່າຍທອດໃຫ້ພີ່ໄດ້ເບິ່ງນະ. ກໍຂອບໃຈທາງອ້າຍຊາຍເພິ່ນຫຼາຍໆເນາະ ທີ່ແບບວ່າໃຫ້ໂອກາດເນາະ ໄດ້ມາຣີວິວ ວ່າຊັ້ນຊະ ໄດ້ມາຣີວິວບ້ານເນາະ ຫຼືວ່າມາຖ່າຍໃຫ້ເບິ່ງໄວ້ວ່າ ພິສູດເນາະວ່າໄດ້ຈິງບໍ່ເນາະ. ອັນນີ້ກໍເປັນເລື່ອງຈິງ ໄດ້ຈິງໆ ພີ່ນ້ອງ ທີ່ແບບວ່າບໍ່ແມ່ນຄອນເທັນເນາະ. ນີ້ກໍເປັນບ້ານຂອງແຮງງານລາວຈິງໆເນາະ ທີ່ແບບວ່າ ໂອ້ ສຸດຍອດພີ່ນ້ອງ. ເຊິ່ງວ່າຄອບຄົວເພິ່ນກໍມີຢູ່ຫ້າຄົນເນາະ ທີ່ໄດ້ໄປທຳງານໃນປະເທດໄທວ່າຊັ້ນຊະ ກະໄດ້ບ້ານພີ່ນ້ອງ ໄດ້ບ້ານຢູ່ສາມຫຼັງເນາະ ຫ້າຄົນໄດ້ສາມຫຼັງວ່າຊັ້ນຊະ. ກໍເປັນຄູ່ຜົວເມຍແຫຼະພີ່ນ້ອງ ໄປດ້ວຍກັນເນາະ. ທາງປ້າບ່າວຍອດເອງກໍໄດ້ໄປທຳງານເນາະ ໄວ 50 ປີ ທີ່ແບບວ່າຍັງບໍ່ທັນໄດ້ມາ ບໍ່ທັນໄດ້ຢາກມາເນາະ ແຕ່ກໍມີບ້ານ. ນີ້ຄືພາບບັນຍາກາດເນາະ ພາບບັນຍາກາດທີ່ແບບວ່າເປັນບ້ານຊັ້ນດຽວເນາະ ເປັນບ້ານຊັ້ນດຽວເນາະ. ເຊິ່ງວ່າບ່າວຍອດໄດ້ເຫັນກໍເລີຍໄປມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ຄືໄດ້ນ້ຳພັກນ້ຳແຮງຈາກການໄປທຳງານເນາະ ຈາກການທຳງານໃນປະເທດໄທພີ່ນ້ອງ. ອັນນີ້ກໍເປັນນ້ຳສ້າງພີ່ນ້ອງ ນ້ຳສ້າງແບບເກົ່າໆເນາະ ທີ່ແບບວ່າຢ້ານເປັດຢ້ານໄກ່ຕົກລົງໄປ ເພິ່ນກໍເລີຍແບບຕີແບບນີ້ພີ່ນ້ອງ. ນີ້ຄືພາບບັນຍາກາດເນາະ ແລ້ວກໍຈະມີບ້ານຫຼັງນີ້ພີ່ນ້ອງ ບ້ານຫຼັງນີ້ກໍເປັນບ້ານຂອງທາງຍາດບ່າວຍອດຄືເກົ່າຫັ້ນແຫຼະພີ່ນ້ອງເນາະ. ກໍຈະເປັນບ້ານຫຼັງທີສອງ ຫຼັງເປັນຫຼັງທີສາມເນາະ ທີ່ເປັນຄອບຄົວທີ່ແຍກອອກໄປເນາະ ເພື່ອໄປຫາເງິນມາສ້າງບ້ານພີ່ນ້ອງເນາະ. ຄ່ອນຂ້າງທີ່ຈະຮົກເລີຍເດ້ພີ່ນ້ອງເດ້ ຄ່ອນຂ້າງທີ່ຈະຮົກເນຍ ກໍຕິດກັບທົ່ງນາເນາະ ຕິດກັບທົ່ງນາ. ນີ້ຄືພາບບັນຍາກາດພີ່ນ້ອງເນາະ ເປັນພາບບັນຍາກາດທີ່ແບບວ່າຫາເບິ່ງໄດ້ຍາກມາກໆເນາະ ແລ້ວກໍມີຢູ່ຈິງເນາະ ທີ່ແບບວ່າໄປທຳງານໃນປະເທດໄທ ແລ້ວເກັບເງິນສ້າງບ້ານໄດ້ຈິງໆເນາະ ເຊິ່ງບໍ່ໄດ້ຕົວະເດ້ພີ່ນ້ອງເດີເນາະ. ນີ້ຄືພາບບັນຍາກາດທີ່ເປັນບ້ານຂອງແຮງງານລາວພີ່ນ້ອງເນາະ ອັນນີ້ຈິງໆນະ. ແລ້ວກະນັ້ນກະຫຼັງໜຶ່ງພີ່ນ້ອງເນາະ ແລ້ວກະເພິ່ນກະຍັງມີອີກເນາະ ທີ່ແບບວ່າກຳລັງສ້າງເນາະ. ນີ້ກະສອງຫຼັງນີ້ ເຊິ່ງສອງຫຼັງນີ້ກະຈະເປັນບ້ານແຮງງານລາວຄືກັນພີ່ນ້ອງ ບ້ານແຮງງານລາວເນາະ ຫຼັງນີ້ກະແມ່ນ. ນີ້ກະຄືຄວາມທີ່ແບບວ່າເຮົາໄປທຳງານໃນປະເທດໄທເນາະ ແລ້ວໄດ້ສິ່ງດີໆນີ້ກັບມາ ກະເລີຍແບບວ່າຢາກຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າ ເອີ ເພິ່ນໄປທຳງານໃນໄທ ເພິ່ນກະໄດ້ຈິງໆນະພີ່ນ້ອງເນາະ ເພິ່ນກະໄດ້ຈິງໆ. ນີ້ຄືພາບບັນຍາກາດພີ່ນ້ອງ ທີ່ແບບວ່າມີຢູ່ຈິງເນາະ. ສຳລັບຜູ້ໃດທີ່ເຂົ້າເບິ່ງກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ.